ເນາະ. ບໍ່ໄກກັນປານໃດເນາະ ບ່ອນທາງສາວນາງເພິ່ນມາເອົາກໍໄດ້ ນີ້ເດ້. ພື້ນທີ່ເນາະ ເປັນແປນໜຶ່ງນີ້ເນາະ ເຮົາກໍສ້າງກ້າເຂົ້າມາ ເນາະ ຢູ່ເຄັມໆປ່າເລີຍ. ເພິ່ນເອື້ອນນີ້ ພໍໄດ້ດັງ ພໍໄດ້ມັນແຫ້ງແດ່ຫັ້ນນະ. ເຮີ້ຍ ເຮັດໄດ້ ເອົາໄປໄດ້ບໍ່? ເອົາມາ ດຽວຈິດຖືໃສ່ມາ ໄດ້ບໍ່? ຖືໃສ່ບໍ່? ນີ້ເດ້ ຖືໃສ່ນຳ ໄປ ໄປຜູ້ ໄດ້ບໍ່? ໄດ້ບໍ່? ເພິ່ນເຄີຍມາແລ້ວ ພາອອກໄປເນາະ. ດຽວເຄື່ອງມາ ຕາມມາເດີພີ່ນ້ອງເດີ. ຮະ? ໂອ້ຍ ກັບເຂົ້າປາສາດຄືນບໍ່ຊະ? ພຸ້ນ ເຮີ້ຍ ໄປຄັບ ໂອ້ ເອົ້າ ຫຼົງທາງແລ້ວ ສູ້ໆເດີເນາະ. ໄປຄົນດຽວກະຢ່າໄປເດິກຫຼາຍເນາະ ມັນບໍ່ໄດ້ ໄກກັນ ເກືອບຍ້ອນເດ້ ເມື່ອກີ້ນີ້ ຄັນເອື້ອຍລາວບໍ່ເອີ້ນບອກ ຫົວສັດໄປບ່ອນເກົ່າຢູ່ຈັກ. ທີ່ວ່າຊ່ອຍເຫຼືອນ້ອງໃນມື້ນີ້ນະ. ແມ່ນ ກັບອ້າຍແອ ຜົວລາວນັ້ນແຫຼະ. ໂດຍ ຄອບຄົວເພິ່ນເນາະ ຄອບຄົວ ຂອບໃຈຄອບຄົວຫຼາຍໆ ເອື້ອຍຕຸກນະ ເຮັດຫຍັງກໍໃຫ້ເຈົ້າຂຶ້ນເຈົ້າເຮືອນທັງຜົວທັງເມຍເດີ. ໂດຍ ຫາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ. ໂດຍ ສາທຸ. ມີຢູ່ບໍ່? ມີຢູ່ ມີຢູ່ ເພິ່ນວ່າ ພີ່ນ້ອງເອີຍເນາະ. ມື້ນີ້ວັນນີ້ເນາະ ຝົນກະຢາກເອື້ອນໆນີ້ລະ ພໍດີວ່າໄປຖາມໄຖ່ເນາະ ເບິ່ງທາງນ້ອງນ້ຳເພັດເນາະ ກັບນ້ອງສະເຫຼີມ ເປັນລູກຂອງທາງສາວນາງ ໃນຮ່າງລູກສອງ ພີ່ນ້ອງ. ທາງນ້ອງໆເພິ່ນບອກວ່າທາງສາວແມ່ເພິ່ນເນາະ ມາຫາເກັບຟືນ ກະຖືກຊ່ວງນະ ພີ່ນ້ອງເອີຍເນາະ. ບໍ່ຈິດມາກະພໍດີມານຳກັນເລີຍ ກະບໍ່ໄກກັນປານໃດເດີພີ່ນ້ອງເອີຍເນາະ ບໍ່ໄກກັນປານໃດ. ນັ້ນກໍຈະເປັນໃນເລື່ອງປາສາດເນາະ ບໍ່ໄດ້ໄກກັນປານໃດ. ກ່ອນອື່ນກະກາບທັກທາຍສະບາຍດີ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບໍ່ຈິດຄືເກົ່າເຊັ່ນເດີມ ຄືເກົ່າເຊັ່ນເຄີຍ ມື້ນີ້ກໍໄດ້ພີ່ນ້ອງເອີຍ ຢູ່ທີ່ອັນນ່າ ປ່າເນາະ. ມື້ນີ້ກໍໄດ້ພາກັນມາອັນນັ້ນພີ່ນ້ອງເນາະ ມາເອົາອັນນ່າ ເອົາຟືນເດ້ພີ່ນ້ອງເອີຍເນາະ. ບໍ່ໄດ້ໄກກັນປານໃດເດ້ພີ່ນ້ອງເອີຍ. ນີ້ເດ້ ບໍ່ຈິດຊິໃຫ້ FC ໄດ້ເບິ່ງໄດ້ຊົມເນາະ ເປັນເດ້ພີ່ນ້ອງເອີຍເນາະ. ບໍ່ໄກກັນປານໃດເນາະ ບ່ອນທາງສາວນາງເພິ່ນມາເອົາກໍໄດ້ ນີ້ເດ້. ພື້ນທີ່ເນາະ ເປັນແປນໜຶ່ງນີ້ເນາະ ເຮົາກໍສ້າງກ້າເຂົ້າມາ ເນາະ ຢູ່ເຄັມໆປ່າເລີຍ. ເຫັນບໍ່ ບໍ່ຄັບ? ເຫັນ ນີ້ເດ້ ບໍ່ໄກກັນປານໃດເດ້ພີ່ນ້ອງເອີຍເນາະ. ເປັນປ່າແບບນີ້ ໂອ້. ເປັນພື້ນທີ່ໂລ່ງເລີຍເນາະ ແຖວນີ້ ເປັນພື້ນທີ່ໂລ່ງເລີຍບາດ. ຢ່າວ່າ FC ເພິ່ນບໍ່ຮູ້ຫັ້ນນະ ເຫັນວ່າເພິ່ນນອນຢູ່ຂ້າງປ່ານີ້ວ່າຊັ້ນ. ໂອ້ ບໍ່ໄດ້ແມ່ນວ່າເຮົາເຂົ້າມາອັນ ແບບໃດບໍ່ຈິດ? ບໍ່ແມ່ນວ່າເຮົາເຂົ້າມາອັນ ລຶກໆເນາະ. ບໍ່ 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 ອັນນີ້ຄື ພື້ນທີ່ເພິ່ນ ພື້ນທີ່ເພິ່ນ ພີ່ນ້ອງເອີຍ. ເຂົ້າມາ ບໍ່ໄກກັນປານໃດ ນຳອັນສາວນາງເພິ່ນນີ້ແຫຼະ ພີ່ນ້ອງເອີຍ. ເພິ່ນ ແມ່ນ ກ່ອນເພິ່ນຊິມາເອົາຟືນເອົາຫຼົວກະໄດ້ຄອບໄດ້ບອກໄດ້ລະຫວາ ໄດ້ບອກແລ້ວ ໄດ້ເວົ້າໄດ້ກ່າວໄດ້ລະຫວາ. ແມ່ນໆ ດຽວຊິໄປເອົາຟືນໃສ່ລະ ໃຫ້ພຸ້ນເນາະ ພຸ້ນ. ແລ້ວບໍ່ໄດ້ເອົາໄກມາເດ້ ມັນບໍ່ໄດ້ໄກກັນເດ້ ພໍໄດ້ຈຸຫັ້ນນະ ແດນຕໍ່ແດນຄືເພິ່ນເວົ້າຫັ້ນນະ ໃກ້ໆກັນໂລດແຫຼະ ຢູ່ພື້ນທີ່ດຽວກັນ ທັງສາວນາງເນາະ. ເຂົ້າມາລູກເກີນເພິ່ນລະ ເບິ່ງ ໃຫ້ FC ໄດ້ເບິ່ງ. ກັບທັກທາຍສະບາຍດີເດີພີ່ນ້ອງເດີເນາະ ເບິດສູ່ຜູ້ສູ່ຄົນ. ໂທ້ ອ້າວ ສະບາຍດີ. ນີ້ບໍ່ຟືນນະ? ແມ່ນ ຈິດອັນຈ້ຳ ອັນໃຫ້ນະ. ພໍໄດ້ຈຸເນາະ. ແມ່ນ ພໍໄດ້ຈຸ ພໍໄດ້ມ້ຽນ. ທີແລກຝົນຕົກພີ່ນ້ອງເອີຍເນາະ ມັນບໍ່ມີຟືນດັງ. ໂດຍ. ຫາຊ່ວງນີ້ເດ້ເນາະ ມັນ ຝົນເອື້ອນເຮົາກໍອອກມາຫາ ຝົນເອື້ອນນີ້. ພໍໄດ້ດັງ ພໍໄດ້ມັນແຫ້ງແດ່ຫັ້ນນະ. ເຮີ້ຍ ເຮັດໄດ້ ເອົາໄປໄດ້ບໍ່? ເອົາມາ ດຽວຈິດຖືໃສ່ມາ ໄດ້ບໍ່? ຖືໃສ່ບໍ່? ນີ້ເດ້ ຖືໃສ່ນຳ ໄປ ໄປຜູ້ ໄດ້ບໍ່ ໄດ້ບໍ່? ເພິ່ນເຄີຍມາແລ້ວ ພາອອກໄປເນາະ. ດຽວພີ່ນ້ອງມາ ຕາມມາເດີພີ່ນ້ອງເດີ. ເອົາ ບໍ່ຄຳກໍຊິຍ່າງຕາມຫຼັງນີ້ແຫຼະຊະ. ຕາມມາ ຕາມມາ ໄດ້ບໍ່? ໄມ້ນີ້ກໍໄດ້ແລ້ວວະນີ້ເນາະ. ແລ້ວກໍບຸກໝຸ່ນເຂົ້າມານີ້ເນາະ. ເຈົ້າບໍ່ຢ້ານບໍ່ ອັນນັ້ນ ສາວນາງ? ເຮົາເຂົ້າມາກໍຢ້ານແດ່ບໍ່ແນ່ແຫຼະເນາະ. ມີບ້ານໄດ້ ໃຫ້ມືດກໍບໍ່ແນະນຳເຂົ້າມາປານໃດແຫຼະ. ເຫັນວ່າມັນຄ່ຳມັນມືດມັນນັ້ນກໍເອົາແຖວໃກ້ເອົາຫັ້ນນະ. ເນາະ ມື້ນີ້ກໍໄດ້ເປັນທົ່ງນາເນາະ. ເປັນໂຊນທົ່ງນາເຂົາເຈົ້າ ເປັນທົ່ງນາເຂົາເຈົ້າເດ້ພີ່ນ້ອງ. ເຮົາຊິໄປຂໍຢູ່ນຳນາເຂົາເຈົ້າກໍບໍ່ແມ່ນພີ່ນ້ອງບ້ານ. ໃຄແຕ່ວ່າຝົນເອື້ອນແລ້ວແຫຼະພີ່ນ້ອງເອີຍເນາະ. ທາງໃດບາດນີ້? ລຸຍເລີຍບໍ່? ເອົາ ຈະລັດມາທາງນີ້ກ່ອນເດີ. ເອີຍ ນີ້ມີທາງຢູ່ ມີທາງຢູ່ເດີພີ່ນ້ອງເອີຍເນາະ. ອຶບ ອຶບ ຍາມເຫັດຍາມຫອນອອກກໍຄືເວົ້າແດ່ຫັ້ນແຫຼະເນາະ ຄືຊິນັ້ນຢູ່ແຖວນີ້. ໂອ້ ເນາະ ໄປແລ້ວບໍ່? ໄປແລ້ວທາງ ມັນຊິໂຄ້ງໄປທາງເກົ່າເດ້ບໍ່ຈິດເດ້. ຮະ? ໂອ້ຍ ກັບເຂົ້າພາສາຄືນບໍ່ຊະ? ພຸ້ນ ເຮີ້ຍ ໄປຄັບ ໂອ້ ເອົ້າ ຫຼົງທາງແລ້ວບໍ່ຊະ? ໂອ້ຍ ຕາຍ ຕາຍ ເຈີແລ້ວ ຢ່າຫາທຳເດີແບບນີ້. ເນາະ ເນາະ ແດດມັນແມ່ນມາເດ້ນີ້ເນາະ. ແມ່ນ ແມ່ນ ແມ່ນເບິດເລີຍ. ມັນມີແດນຜັງໄວ້ຢູ່ເດ້ນີ້. ນີ້ຊິແມ່ນ ແມ່ນເບິດເລີຍເນາະ. ເອົາ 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 ພີ່ນ້ອງເອີຍ ບໍ່ໄດ້ຈຸເນາະ. ແມ່ນ ລ້າງມື ນ້ຳລ້າງມືເພິ່ນໄດ້ນະ ເປັນເນາະ ໂອເປັນຄຸເປັນຫຍັງກໍບໍ່ໄດ້ມີເລີຍເນາະ. ບໍ່ ຈົກເລີຍ ຈົກເລີຍ. ເອົາໃນນັ້ນບໍ່? ໂດຍ. ຈຸ່ມເລີຍນະເນາະ. ໂດຍ. ວ່ານ້ຳໃຊ້ເດ້ ບໍ່ແມ່ນວ່າເຮົາກິນຫຍັງເນາະ ພີ່ນ້ອງເນາະ. ແມ່ນ ໃສ່ໄວ້ລ້າງຂ້າງຫຼັງນີ້ຊື່. ໄດ້ແຕ່ຍາມນີ້ແຫຼະ ໄດ້ແຕ່ອັນນີ້ແລ້ວ ຍາມແລ້ງນີ້ກໍ ໂອ້ຍ ນ້ອງຫຍັງ ນ້ອງນ້ຳເພັດ ເອົ້າ ນ້ອງນ້ຳເພັດ. ເອົາ ສະບາຍດີ ນ້ອງນ້ຳເພັດ. ສະບາຍດີ ນ້ອງນ້ຳເພັດ. ສະບາຍດີ. ອໍ ເປັນໃດ ຍຸງບໍ່ໄດ້ຫາມບໍ່ມື້ຄືນນີ້? ບອກໄດ້ໄໝລູກ? ຮະ? ຍຸງຫາມ. ໂອ້ຍ ເນາະ ໂອ້ຍ ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ເປັນ ນີ້ຜ້ານ້ຳແດງນີ້ເນາະ. ຜ້າເພິ່ນໄປຢືມເພິ່ນມາ. ເຈົ້າບໍ່? ເຕັງມືກັນເດີ. ເອົາໄປນີ້ກ່ອນເດີ ຢ່າໄປສົ່ງເພິ່ນນະ. ໂດຍ ຍັງຊິເອົາໄປໃຊ້ຫຼາຍຢູ່ ຍັງຊິໄປຫາພື້ນອີກເດ້. ຍັງຊິໃຊ້ຢູ່ເນາະ. ໂດຍ. ຍຸງເນາະ ກັບຖາງແຖວນີ້ເດ້ ໃຫ້ມັນແປນພ້ອມ. ແມ່ນ ຖາງມັນແປນ ແລ້ວກໍໄປຫາພື້ນຫາລົວ. ກົກໄມ້ໂຕໃດມັນເກະກະແຖວໃກ້ໆນີ້ກໍສັບໄປນຳ. ໂດຍ. ດຽວນີ້ພໍໄດ້ຈຸ ພີ່ນ້ອງເຫັນບໍ່? ຝົນຕົກແບບນີ້ເນາະ ພໍດີ ອາຍໄຟເນາະ ອາຍໄຟ. ກິນເຂົ້າໄດ້ລະ ຮະ? ກິນແລ້ວ. ໂອ້ ກິນແລ້ວເນາະ. ແຈ້ງຢູ່ບໍ່ຄຳ? ແຈ້ງຢູ່ເນາະ. ຂໍອະນຸຍາດນັ່ງນຳເດີ ອັນນ່າ ປຽກເນາະ. ປຽກໄປໝົນປ່າຝົນຕົກ. ສູ້ໆເດີເນາະ. ໂດຍ. ໄປຄົນດຽວກໍຢ່າໄປເດິກຫຼາຍເນາະ ມັນບໍ່ໄດ້ ມັນບໍ່ໄດ້ ໄກກັນ ເກືອບຍ້ອນເດ້ ເມື່ອກີ້ນີ້ ຄັນເອື້ອຍລາວບໍ່ເອີ້ນບອກ ຫົວສັດໄປບ່ອນເກົ່າຢູ່ຈ້ະ. ບໍ່ໄກກັນປານໃດເນາະ ບໍ່ໄກ ມັນກໍບໍ່ໄກ ເພາະວ່າຂອງອັນເຮົາຂຶ້ນໄປສວນເທິງນະ ມັນຊິແນມເຫັນໜ້າຄົນ ແຕ່ວ່າເຂົ້າໄປທາງນັ້ນນະ ມັນຊິເປັນປ່າຊ້າເດ້. ເຮົາກໍຕ້ອງເຫັນໜ້າຄົນ ເຮົາກໍຕ້ອງເລາະເຂົ້າມາທາງນີ້ ມັນຊິຊວນຂ້ອຍຢູ່ຫັ້ນນະ. ອໍ ຂ້ອຍກໍຈື່ເອົາແບບນີ້ ແລ້ວຂ້ອຍໄປກະ ສະພາບ ພີ່ນ້ອງເອີຍເນາະ ສະພາບອາກາດ ຕົກເດ້ ຕົກເດ້ ມາພີ້ມາລະ ມານັ່ງພີ້ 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 ມານັ່ງ ຢ່າດື້ ຢ່າດື້ເນາະ. ກະຄືວ່າມື້ນີ້ນະ ທາງບໍ່ຈິດເອງນະ ໄດ້ຮັບໜ້າທີ່ເປັນສະພານບຸນເນາະ ໃຫ້ກັບທາງເອື້ອຍເນາະ ເອື້ອຍຕຸກຕາ ກັບທາງອ້າຍເອ ພີ່ນ້ອງເອີຍ ຢູ່ທາງສະຫະລັດອາເມລິກາພຸ້ນແຫຼະ. ມື້ນີ້ນະ ທາງເອື້ອຍເພິ່ນນະ ໄດ້ຝາກເງິນມາ ໃຫ້ບໍ່ຈິດມາມອບໃຫ້ເພິ່ນແດ່ວ່າຊັ້ນ ພໍໄດ້ຊື້ມຸ້ງ ຊື້ມ່ານ ຊື້ ໄວ້ມັນຈຳເປັນເນາະ ຂອງຈຳເປັນເນາະ. ຖືວ່າໄກເຕີບບໍ່ ໄກເຕີບເດ້ນີ້ເນາະ ເພື່ອເຂົ້າບ້ານເນາະ. ຢູ່ບ້ານບໍ່ ອັນເຄື່ອງຂອງຂາຍນີ້ຢູ່ໃສນີ້? ຢູ່ນີ້ບໍ່ມີຕິ ຢູ່ນີ້ບໍ່ມີ ເຂົາວ່າມີແຕ່ອອກໄປອັນນະພຸ້ນ ອອກໄປອັນນອກພຸ້ນ ແຖວນີ້ເຂົາບໍ່ຂາຍນະ. ເອົາຊະເນາະ ນອກຈາກວ່າຕະຫຼາດນັດວັນຈັນ ວັນຄານ ຫາວັນອັນສຸກ ມັນຊິມີ ກໍເຂົາຈະມາຂາຍເນາະ. ໂດຍ ກະເກັບໄວ້ຊະເນາະ ເກັບໄວ້ ໂດຍ ໂຕໃດມັນຍາກເຮົາກໍບໍ່ໄປຊື້ເນາະ. ໂດຍ ເກັບໄວ້ຢູ່ໃນ ແຮ່ກະຕົນກະໂຕ. ໂດຍ ເພື່ອອີ່ຫຼ້າບໍ່ສະບາຍ ເປັນຈັ່ງໃດ ໄຄແນ່ລະບໍ່? ຮະ ບອກເພິ່ນແມ່ນ ມື້ນີ້ຄືຕິດປ້າຍຢູ່ບໍ່? ໂອ້ຍເນາະ ໄອ ເຊົາຄີງຮ້ອນແລ້ວກໍມາໄອ. ອໍ ແລ້ວມີແຕ່ໄຂ້ຮ້ອນ ໄຂ້ອັນນັ້ນນະ ແມ່ກິນຢາ ຊື້ຢາໃຫ້ກິນນະ ມັນມາໄອແບບນີ້. ຊີ້ແຫຼະພີ່ນ້ອງເອີຍເນາະ ເປັນ ບໍ່ເລີຍ ແມ່ລ້ຽງດ່ຽວເນາະ. ໜີຮ້ອນມາເພິ່ງເຢັນຢູ່ນີ້ເນາະ ໜີຮ້ອນມາເພິ່ງເຢັນຢູ່ນີ້. ຄືບໍ່ຈິດເວົ້າແດ່ແຫຼະ ເຄີຍຖາມເບິ່ງມື້ວານນີ້ກະ ພໍ່ກະມີຢູ່ ແຕ່ເພິ່ນອາໄສຢູ່ນຳພີ່ນ້ອງເນາະ. ໂດຍ ອາໄສຢູ່ນຳພີ່ນຳນ້ອງ ຂໍຢູ່ນຳພີ່ນ້ອງ. ຄືລາວນີ້ໄປສ້າງຄອບສ້າງຄົວ ແມ່ນ ຢູ່ນອກ ຫຼາຍຟ້າຫຼາຍປີແລ້ວ ຈົນບໍ່ໄດ້ກັບເນາະ. ໂດຍ 9 ປີ ທີ່ວ່າຂ້ອຍສ້າງຄອບສ້າງຄົວ ຢູ່ນຳຄອບຄົວ 9 ປີ ບໍ່ໄດ້ມີທີ່ເຈົ້າຂອງເນາະ. ໂດຍ ມີແຕ່ຍ້າຍໄປເລື້ອຍໆ ເຮັດບ່ອນໃດກໍແມ່ນປຸກກະຕັອບຢູ່ຫັ້ນ. ໂດຍ ເຄື່ອງໃຊ້ຂອງສອຍນີ້ຄືປະເລີຍເນາະ. ໂດຍ ມັນບໍ່ມີແບບວ່າເປັນຫຼັກເປັນແຫຼ່ງຢູ່ແລ້ວເນາະ. ແມ່ນ ເປັນງານແບບນີ້ຫັ້ນນະພີ່ນ້ອງ. ເລີກລາກັນກັບຜົວ ກະຄືເປັນຜົວກະຄິດວ່າລາວເປັນພະນຸງພາລະແດ່. ແມ່ນ ຫາເງິນຫາຄຳບໍ່ໄດ້ ບໍ່ເກີນກະຜິດກັນລະບາດນີ້ເນາະ. ໂດຍ ມີຜູ້ຫຼັກຜູ້ໃຫຍ່ ມີ FC ເນາະ ຄອມເມັນກັນເຂົ້າມາ ບໍ່ແມ່ນວ່າລາວມີຜູ້ບ່າວ ບໍ່ແມ່ນວ່າລາວມີຜູ້ສາວນ້ອຍບໍ່ ວ່າຊັ້ນ. ບໍ່ຮູ້ຄືກັນເດີ ໂຕນີ້ ບໍ່ຮູ້ຄືກັນເນາະ. ໂດຍ ແຕ່ວ່າຄືເຈົ້ານີ້ວ່າ ຢູ່ນຳກັນຕະຫຼອດຢູ່ເນາະ ບໍ່ໄດ້ໄກກັນປານໃດ. ໂດຍ ບໍ່ໄດ້ຫ່າງກັນ. ເພິ່ນວ່າໜ້າງານລາວເຮັດກໍແມ່ນຢູ່ຫັ້ນເລີຍເນາະ. ໂດຍ ແຕ່ວ່າລາວໄປຢູ່ບ່ອນອື່ນ ແລ້ວຄ່ຳແລງມາ ມາບ້ານນະ ຊິຄິດນຳຢູ່ເນາະ. ໂດຍ ອັນນີ້ບັດຢູ່ນຳກັນເນາະ. ໂດຍ ເປັນລາວເບິດຮັກແລ້ວແຫຼະ ເຮັດຈັ່ງໃດຊັ້ນເນາະ. ເຮີ້ຍ ຊິໄດ້ນີ້ນອນບໍ່ມີມຸ້ງບໍ່ມີມ່ານເນາະ. ໂດຍ ເປັນໄຂ້ເປັນໜາວນີ້ແຫຼະ ໄຂ້ຍຸງໄຂ້ຍຸງ ຢ້ານແຕ່ໄຂ້ຍຸງຫັ້ນແຫຼະ ຢູ່ນຳປ່ານຳດອນຊີ້ກະເນາະ ເດັກນ້ອຍຊ້ຳ. ຍາມຝົນຕົກຝົນດິນກໍຢ່າພາລູກອັນນ່າເຂົ້າໄປຫາພື້ນເດ້ເນາະ. ມີແຕ່ວ່າຄັນວ່າຫາພື້ນຫາລົວກໍລູກຢູ່ນີ້ ແມ່ໄປຜູ້ດຽວ ແບບນີ້ມື້ນີ້ແຫຼະ. ຄືມື້ນີ້ນີ້ຕິ? ໂດຍ ເອົາ ດີແລ້ວ ດີແລ້ວເນາະ. ຄືຈັ່ງມັນ ນີ້ກໍບໍ່ໄດ້ໄກປານໃດພີ່ນ້ອງເອີຍເນາະ. ມີແຕ່ວ່າ ອັນ ບອກລູກເຈື່ອໆເດ້ເນາະ ໄປແລ້ວຢ້ານເຂົາເຈົ້າລອຍຕາມຫຼັງໄປແລ້ວ ໂອ້ຍ ຫຼົງປ່າແລ້ວ ແລ້ວ ແລ້ວບັດນີ້. ໂດຍ ໄປນຳປ່ານຳດອນ ໃຫ້ຖ້າຢູ່ນີ້ເນາະ ຊັ້ນ. ເອີຍ ລູກເພິ່ນບໍ່ໄດ້ຂີ້ດື້ປານໃດເດ້ພີ່ນ້ອງເອີຍເນາະ ບໍ່ໄດ້ວ່າຂີ້ດື້ພໍປານໃດ. ມີແຕ່ FC ເພິ່ນກໍສົ່ງກຳລັງໃຈໃຫ້ຢູ່ເດີ. ໂດຍ ຂອບໃຈ. ສູ້ໆຫັ້ນແຫຼະເຮີ້ຍເນາະ. ໃນເມື່ອມັນເປັນແບບນີ້ເດ້ ມັນເລືອກບໍ່ໄດ້ເລີຍເນາະ. ແມ່ນ ກໍຄືເວົ້າແຫຼະພີ່ນ້ອງເອີຍ ທາງເອື້ອຍເພິ່ນກໍວ່າ ໂອ້ຍ ບໍ່ຢ້ານບໍ່ ວ່າຊັ້ນ ຢູ່ປ່າຊ້າແບບນີ້. ມັນກະຢ້ານແດ່ ແຕ່ວ່າພໍຢູ່ໄດ້. ມັນບໍ່ມີຜູ້ໃດມາໄລ່ເນາະ. ແມ່ນ. ຢູ່ນີ້ບໍ່ມີຜູ້ໃດມາໄລ່ເດ້ ພີ່ນ້ອງເອີຍເນາະ. ໂອ້ຍ ກະອົດເອົາເນາະ ສູ້ໆ. ໂດຍ. ສູ້ໆຫັ້ນແຫຼະ. ຄືເວົ້າແນ່ຫັ້ນແຫຼະພີ່ນ້ອງ ເຮົາອອກຈາກອັນນ່າບ້ານມາຫຼາຍຟ້າຫຼາຍປີແລ້ວ ຊິເຂົ້າບ້ານກະບໍ່ຈັກຄົນເນາະ. ແມ່ນ ເຂົ້າບ້ານເຂົ້າເມືອງບໍ່ຮູ້ຄົນ ບັດນີ້ ຈັກຊິອາໄສໃຜເພິ່ງໃຜຕິ. ແມ່ນ. ອາໄສພໍ່ຫັ້ນແຫຼະ. ພໍ່ບັດ ພໍ່ກໍຍັງອາໄສເພິ່ນຢູ່ບັດນີ້. ພໍ່ກໍອາໄສເພິ່ນ ກໍຍັງຫາຂໍກິນນຳເພິ່ນຄືກັນ ພໍ່ກໍບໍ່ມີຊິກິນຄືກັນ. ແມ່ນວ່າເຮົາມີດິນດອນຕອນຫຍ້າ ມີໄຮ່ນາຕາກ້າ ຍັງວ່າເນາະ. ແມ່ນ. ຍັງວ່າພໍເມືອຢູ່ ຢູ່ພຸ້ນກະ ເພາະວ່າ ຢູ່ກະຕ໊ອບຢູ່ກໍຢູ່. ແມ່ນ FC ເພິ່ນກໍຄອມເມັນກັນເຂົ້າມາຢູ່ວ່າ ໃຫ້ລາວເອົາພໍ່ລາວມາຢູ່ນຳເປັນຫຍັງວ່າຊັ້ນ ຈັ່ງໄດ້ເບິ່ງລູກເບິ່ງເຕົ້າ ພໍໄດ້ອັນນ່າ ໃຫ້ເພິ່ນໄປເຮັດວຽກເຮັດງານ ແບບວ່າຫາຟືນຫາດົວ ຕັດໄມ້ຕັດຕອກແບບນີ້ແຫຼະວ່າຊັ້ນ. ແມ່ນ. ແຕ່ກໍຄືເວົ້າແນ່ແຫຼະພີ່ນ້ອງເອີຍເນາະ ຈາກບໍ່ຈິດສັງເກດເບິ່ງນີ້ກະ ລາວຄືຊິບໍ່ຢາກມາຢູ່ແບບນີ້ດອກເນາະ ມັນກໍລຳບາກເດ້ຊະ. ແມ່ນ. ລາວກໍສູ້ໝຸ່ນສູ້ຢູ່ນຳເຂົາເຈົ້າໄປກ່ອນວ່າຊັ້ນນະ. ແມ່ນ. ລາວບໍ່ໄດ້ຢູ່ບ້ານເນາະ? ບໍ່ ລາວກໍຢູ່ກາງປ່າຄືກັນ. ຢູ່ໄຮ່ຢູ່ນາຄືກັນ. ແມ່ນ. ເຫັນບໍ່? ລາວກໍຢູ່ປ່າຢູ່ດົງ ຢູ່ໄຮ່ຢູ່ນາຄືກັນ. ນັ້ນແຫຼະພີ່ນ້ອງເອີຍເນາະ ຈັ່ງວ່າຕິດຕາມຮັບຊົມເບິ່ງໄປນຳກັນ. ແມ່ນ. ເນາະ ມື້ນີ້ກໍເກືອບຫຼົງປ່າຍອດ ບໍ່ຈິດນີ້ກໍກັບຄືນເຂົ້າໄປປ່າຄືເກົ່າເນາະ. ຄັນວ່າລາວບໍ່ເອີ້ນນີ້ພໍແຮງເນາະ. ເອີຍ ໄປຊະເນາະ ດຽວເບິ່ງນະ ຊິເບິ່ງເງິນກ່ອນ. ໃສເນາະ ເງິນບໍ່ຈິດກະເອົາໄປໄວ້ໃສກ່ອນ. ເປັນເງິນຂອງທາງເອື້ອຍຕຸກຕາເນາະ ເອື້ອຍຕຸກຕາ ອ້າຍເອເພິ່ນ ພີ່ນ້ອງເອີຍເນາະ ເປັນເງິນຈຳນວນ 20 ດອນເນາະ. ແມ່ນ. 20 ດອນຢູ່ບ້ານເຮົາດຽວນີ້ເດີພີ່ນ້ອງເດີ ຕົກເປັນເງິນກໍ 416,000 ເນາະ. ເບິ່ງໄປມັນກັນເດີ. ປາຍມັນເທົ່າໃດເນາະ ປາຍມັນໃຫ້ທາງອັນນ່າ ລາວພໍໄດ້ ໃຊ້ຈ່າຍເນາະ ໃຊ້ຈ່າຍແຫຼະ ນຳເຮືອນນຳຊານ ຕິດນຳກະຕົນກະໂຕແດ່ແຫຼະ. ຮະ ບໍ່ພໍ 1,000 ເດີ ໄດ້ແຕ່ 15 ພີ່ນ້ອງ 1,000 ຫາຍ. ເອີຍ ເນາະ ກະເປັນເງິນ 20 ດອນເນາະ. ໂດຍ ຕົກເປັນເງິນບ້ານເຮົາກະ 416,000 ກີບ. ແມ່ນ ພີ່ນ້ອງເອີຍເນາະ ບ່າວຈິດເອງກະຊິມອບໃຫ້ລາວເນາະ ຂາດ 1,000 ເນາະ ໄດ້ຢູ່ແລ້ວວະນີ້ເນາະ. ຕິດໜີ້ໄວ້ກ່ອນເຖາະ ຕິດໜີ້ໄວ້ກ່ອນເນາະ 1,000 ພີ່ນ້ອງເອີຍ. ມີເຂົ້າມາເລື້ອຍດອກເນາະ. ເອົາເດີ ໃຫ້ເຈົ້າເກັບໄວ້. ໂດຍ. ນົບມືເອົາ ຂອບບຸນຂອບຄຸນທາງເອື້ອຍຕຸກຕາ. ຂອບໃຈຫຼາຍເດີ ເອື້ອຍຕຸກຕາເອີຍ ເຮັດຫຍັງກໍໃຫ້ເຈົ້າຈະເລີນ ແມ່ນ ໃຫ້ເຈົ້າຮຸ່ງເຈົ້າເຮືອງເດີ ທີ່ວ່າຊ່ອຍເຫຼືອນ້ອງໃນມື້ນີ້ນະ. ແມ່ນ ກັບອ້າຍແອ ຜົວລາວນັ້ນແຫຼະ. ໂດຍ ຄອບຄົວເພິ່ນເນາະ. ຄອບຄົວ ຂອບໃຈຄອບຄົວຫຼາຍໆ ເອື້ອຍຕຸກນະ ເຮັດຫຍັງກໍໃຫ້ເຈົ້າຂຶ້ນເຈົ້າເຮືອນທັງຜົວທັງເມຍເດີ. ໂດຍ. ຫາສິ່ງໃດກໍໃຫ້ເຈົ້າໄດ້ສິ່ງນັ້ນ. ໂດຍ ສາ ທຸ ສາທຸເນາະ. ຢູ່ໃດ ດີໃຈບໍ່? ດີໃຈ ທີ່ວ່າເຮົາເຮັດຢູ່ແບບນີ້ກໍມີຄົນອີ່ຕົນຊ່ອຍເຫຼືອເຮົານະ. ເຮົາກໍບໍ່ຄິດວ່າເພິ່ນຊິມີແບບນີ້ ຊິມີຄົນມາຊ່ອຍເຫຼືອເຮົາ. ກໍຂອບອົກຂອບໃຈເພິ່ນຫຼາຍໆ ທີ່ເພິ່ນຍັງດູເຮົາ ເພິ່ນຍັງຊ່ອຍເຫຼືອເຮົານະ. ຄັ້ງແລກບໍ່ນີ້? ແມ່ນ. ຄັ້ງແລກນີ້ເນາະ. ນັ້ນແຫຼະ ເພິ່ນກະຊ່ອຍສ່ຳທີ່ເພິ່ນຊ່ອຍໄດ້ເດີ. ໂດຍ ຂອບອົກຂອບໃຈຫຼາຍໆ. ແຕ່ວ່າເພິ່ນກະໃຫ້ບ່າວຈິດເອງເປັນສະພານບຸນໃຫ້ຫຼາຍຄັ້ງຫຼາຍຄາວຢູ່ເດ້ພີ່ນ້ອງ. ທັງຄອບຄົວນ້ອງດອຍເນາະ ອ້າຍບຸນເກິ່ງ ຫຼາຍຮອບຢູ່ເນາະ. ອັນນີ້ເພິ່ນກະ ເອົາ ຢາກມາແບ່ງນ້ຳຈິດນ້ຳໃຈເນາະ. ແມ່ນ. ເບິ່ງສະພາບການເນາະ ວ່າຄືທາງເຈົ້າກັບລູກນີ້ ຕໍ່ໄປມັນຊິເປັນແນວໃດວ່າຊັ້ນ. ແມ່ນ. ກໍບໍ່ຊ່າງໃນອະນາຄົດເນາະ ກໍວ່າມັນເປັນຈັ່ງໃດເພິ່ນກໍຊິເບິ່ງອີກເທື່ອເນາະ. ອັນນີ້ຄືເພິ່ນຢາກຝາກເງິນມາໃຫ້ເຈົ້າ ພໍໄດ້ເຮັດຖົງເຮັດໄຖ່ໄວ້. ໂດຍ. ພໍໄດ້ຊື້ຫູຊື້ຢາ ເວລາເຈັບເປັນເອັນອຸ່ນບໍ່ສະບາຍ ປວດຫົວຕົວຮ້ອນ. ຄືເວົ້າຫັ້ນແຫຼະພີ່ນ້ອງເອີຍ ຈັ່ງວ່າບໍ່ໃຫ້ເຈົ້າທໍ້ຫັ້ນແຫຼະ. ໂດຍ. ສູ້ໆເນາະ ຊິໄດ້ຍັງມີຜູ້ສົງສານຢູ່ເດ້. ແມ່ນ ຍັງມີຜູ້ເພິ່ນເບິ່ງຢູ່ເນາະ. ຜູ້ເພິ່ນຮັກເພິ່ນແພງຢູ່ເດ້ເນາະ. ເພາະສະນັ້ນຈຶ່ງວ່າ ເອົ້າ ອົດໄປ ສູ້ໄປເນາະ ຂະໜາດເພິ່ນຢູ່ໄກກັນ ບໍ່ເຫັນໜ້າເຫັນຕາກັນ ເພິ່ນຍັງຮັກເດ້ຊະ. ໂດຍ. ໂອ້ຍ ຍາດຕິພີ່ນ້ອງກໍແມ່ນເນາະ. ໃນເລື່ອງລູກເລື່ອງຜົວກະພະຍາຍາມຫັ້ນແຫຼະເຮີ້ຍເນາະ. ແນວໃດມັນບໍ່ດີກະທຳໃຈເອົາເນາະ. ໂດຍ. ທຳໃຈເອົາ ພໍໄດ້ເຫັນໜ້າລູກນີ້ກະ ເອົ້າ ລືມແລ້ວວ່າຊັ້ນ. ເຮີ້ຍ ມີແຕ່ຄືເວົ້າພີ່ນ້ອງ ໃນເລື່ອງບ່ອນພັກບ່ອນເຊົານີ້ກະມຸ້ງເນາະ ແມ່ນບໍ່? ມຸ້ງ. ໂດຍ. ມຸ້ງກໍຍັງ ເປັນໄດ້ໃດ ມື້ຄືນນີ້ຝົນບໍ່ໄດ້ຮົ່ວບໍ່? ບໍ່ ມັນກະຝົນນະ ມື້ຄືນນີ້ມັນເພີບ ມັນຕົກຫວ່າງເຊົ້ານີ້ ຫວ່າງ 5-6 ໂມງ. ຍັງໂຊກດີເດ້. ເນາະ. ກາງຄືນຍັງວ່າໄດ້ດັງໄຟເບິດຄືນ. ເພາະວ່າ ຕົກຫວ່າງ 6 ໂມງເຊົ້າ. ແມ່ນ ເພາະວ່າເພິ່ນມັນມີປ່າເດ້ພີ່ນ້ອງເນາະ ມີປ່າແຫຼະ ມັນບໍ່ເຮັດໃຫ້ລົມເນາະ. ແມ່ນ. ຄຳລົມນີ້ເອົາບໍ່ຢູ່ເດ້ນີ້ ຄ້ຳໄວ້ຊື່ນີ້ເນາະ. ໂຊກດີມີອັນກໍໄຜ່ນີ້ແຫຼະ ບັງນີ້ ບັງລົມບັງຫຍັງນີ້ ຮ້ອຍທັງຮ້ອຍໂລດນີ້ ແມ່ນບໍ່ຢູ່. ບໍ່ຢູ່. ເອົາຕອກເອົາຫຍັງມັດໄວ້ຊື່ເດ້ພີ່ນ້ອງເອີຍເນາະ. ເອີຍ ນັ້ນແຫຼະເນາະ ໃນເລື່ອງເຂົ້ານ້ຳຊ້ຳປາກໍເປັນເຂົ້າສຸກບໍ່? ໄປຂໍ ໄປຂໍ. ແມ່ນ ໄປຂໍເຂົ້າສຸກເພິ່ນ. ຂໍເຂົ້າສຸກກິນເດີພີ່ນ້ອງເດີ. ແມ່ນ ມີຕິບໜໍ່ເຂົ້າໜ້ອຍຕິບໜຶ່ງ ກໍພໍດີໄປຂໍນຳເພິ່ນແຫຼະ ພໍໄດ້ມາໃຫ້ປ້ອນລູກ. ພໍໄດ້ປ້ອນລູກປ້ອນເຕົ້າເນາະ. ແມ່ນ. ໄດ້ບໍ່ຄັບເນາະ ກະແນວນັ້ນແຫຼະ ດຽວຈັ່ງໃດກະຄືເວົ້າເດີພີ່ນ້ອງເດີເນາະ ເບິ່ງຄລິບນີ້ກະດີໃຈນຳເນາະ. ໂດຍ. ດີໃຈນຳທີ່ມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນເນາະ. ໂດຍ. ມີແຕ່ວ່າຝາກຕື່ມຫັ້ນແຫຼະ ເຮົາກະດຽວຊິຖາງຊ່ອຍເພິ່ນກ່ອນພີ່ນ້ອງເອີຍ ແຖວໆນີ້ແຫຼະ ຢ້ານງູຢ້ານງ້ຽວ ດຽວຊິເຮັດຊ່ອຍເພິ່ນ ພໍບໍ່ໃຫ້ມັນຮົກກວ່າເກົ່າພຸ້ນ. ອຶບ ບາດນີ້ ກິນຂະໜົມຫຼາຍບໍ່? ຮະ? ບໍ່ ຊິໄຂ້. ເປັນໄຂ້ບໍ່? ເຊົາໄຂ້. ກິນໄດ້ຢາຊະ ກິນໄດ້. ກິນແລ້ວ. ເອົາ ມີຫືດມີຢາເດ້ພີ່ນ້ອງເອີຍ ຊື້ເອົານະ ຄັນວ່າບໍ່ດີບໍ່ເຊົາກໍໄດ້ເດີ. ໂດຍ ກະຊິເບິດແລ້ວດອກ ຢາກະກິນມື້ຕໍ່ຖ້ວຍນີ້ກະເບິດ ວ່າຊິຊື້ຢາໃຫ້ເພິ່ນແດ່ອີກ. ຊັ້ນແລ້ວບໍ່ຢູ່ ມັນ ໜຶ່ງຄືເຮົານອນຕາກເນາະ ຕາມສະຖານທີ່ມັນ ຕາມສະຖານທີ່ ຈັກຄວາມເຢັນອາຍອາກາດແດ່ເນາະ ຊ່ວງເຊົ້າຊ່ວງເດິກ. ເຈົ້າກໍຮັກ ເຢັນ ຜ້າບັດຜ້າບາງຊ້ຳບັດນີ້. ໂອ້ຍ ຮັກສາສຸຂະພາບນຳເຈົ້າກໍໄດ້ເດີເນາະ ຢ່າຮຸກເຫີມແບບວ່າເກີນໄປ ຄືເວົ້າແດ່ຫັ້ນແຫຼະ. ພື້ນດົວນີ້ກະ ກະວ່າມັນຊິເບິດກະຫາມາເພີ່ມອີກເນາະ. ໂດຍ. ຄັນຕອນພີ່ໄດ້ຍ້າຍແລ້ວເດ້ນີ້ ຍ້າຍ ເຖິງເວລາຍ້າຍກໍຍ້າຍເດ້ນີ້. ແມ່ນ. ຢ້ານຝົນຕົກມານີ້ ຢ້ານມັນອັນນັ້ນເດ້ພີ່ນ້ອງເອີຍເນາະ. ວ່າຊິເອົາເຂົ້າມານີ້ ໂອ້ຍ ຜ້າຢາງນີ້ຊິກູດເບິດ. ຜ້າຢາງມັນລວກ ຜ້າຢາງ ລວກບໍ່? ມີແຕ່ວ່າ ມັນອາຍຮ້ອນເພິ່ນເດ້. ແມ່ນ ມີແຕ່ວ່າພະຍາຍາມວ່າຝົນຕົກ ເຮົາພະຍາຍາມໃສ່ພື້ນໜາ. ໂອ້ ໃສ່ພື້ນໜາ ໃສ່ພື້ນ ແມ່ນ ຊຸມຂຶ້ນນະ ແບບວ່າມັນພາຍຢູ່ກອງລຸ່ມ ພື້ນຢູ່ເທິງ ມັນຊິປຽກນຳພື້ນຫັ້ນນະ. ເອີຍ ເນາະ ໄປຊັ້ນເນາະ ແລ້ວຈັ່ງວ່າກັນພີ່ນ້ອງເອີຍ. ແມ່ນ ທາງທີມງານກໍວ່າຊິເຂົ້າມາຢູ່ໄດ໋ມື້ນີ້ນະເນາະ. ໂດຍ. ເຈົ້າກໍຄືວ່າເດ້ເນາະ ຖ້າຢູ່ນີ້ກ່ອນເນາະ ຢ່າຟ້າວເຂົ້າປ່າເຂົ້າດົງໄດ໋ເນາະ ຢ້ານວ່າທາງທີມງານບໍ່ ມາບໍ່ພໍ ມາບໍ່ພໍເນາະ. ບໍ່ຈິດເອງກໍຊິຢູ່ນີ້ກ່ອນແຫຼະພີ່ນ້ອງເອີຍເນາະ ເພາະໜຶ່ງຄືເພື່ອເຮົາຊິມາຮອດນີ້ກໍໃຊ້ເວລາ ໃຊ້ເວລາດົນຢູ່ ດົນເຕີບເນາະ ດົນເຕີບ ດຽວຊິຖ້າທາງທີມງານມາກ່ອນ. ແມ່ນ ເວົ້າງ່າຍກໍຢູ່ຖ່າຍຄລິບໃຫ້ກັບ FC ໄດ້ເບິ່ງນຳກັນກ່ອນຫັ້ນນະ. ແມ່ນໆໆ ພີ່ນ້ອງເອີຍ ໄປເດີ ສູ້ໆເດີ ທັງສາວນາງເດີ. ໂດຍ. ມາ ສະບາຍດີ ສະບາຍດີ ມານ້ອງນ້ຳເພັດມາ ສະບາຍດີ ສະບາຍດີ. ຂອບໃຈເດີ ຂອບໃຈເດີ. ເອົາ ອວຍໄຊອວຍພອນໃຫ້ເອື້ອຍຕຸກຕາແດ່ ຂໍໃຫ້ຢູ່ດີມີແຮງເດີ ໃຫ້ມີແຮງເດີ. ສຸຂະພາບເຂັ້ມແຂງ ນົບມືຂຶ້ນນຳແດ່ລະ. ແຂງ. ອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍເດີ. ລ່ຳລວຍ ລ່ຳລວຍເດີ. ສາທຸ ສາທຸ. ໂອ້ຍ ພີ່ນ້ອງເອີຍເນາະ ໄປຊັ້ນເນາະ ສຳລັບຄລິບນີ້ທາງບໍ່ຈິດເອງກໍຊິໄດ້ຈົບຄລິບກ່ອນ. ຝາກພໍ່ແມ່ພີ່ນ້ອງ FC ທຸກໆທ່ານເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີເນາະ. ກ່ອນອື່ນກໍຂໍຂອບບຸນຂອບຄຸນເນາະ ທັງເອື້ອຍຕຸກຕາກັບອ້າຍແອຫຼາຍໆ ທີ່ວ່າໃຫ້ກັບທາງບ່າວຈິດເອງ ເປັນສະພານບຸນໃຫ້ເນາະ. ຂໍໃຫ້ເອື້ອຍ ແລະກະອ້າຍຢູ່ດີມີແຮງ ພ້ອມດ້ວຍຄອບຄົວເດີເນາະ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍໃນໜ້າທີ່ການງານພ້ອມ ການເງິນພ້ອມເດີເນາະ FC ເຊັ່ນດຽວກັນ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ ຢູ່ດີມີແຮງ ພີ່ນ້ອງເອີຍ. ໂອເຄເດີ.